ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງອີກແລ້ວພີ່ນ້ອງ. ນີ້ ມາຖ່າຍພາບເຂົ້າກ່ຳພີ່ນ້ອງ ເຂົ້າກ່ຳ ແຊບດີເດີເຂົ້ານີ້ເດີ. ອັນນີ້ເປັນເຂົ້າຕຳໃສ່ງາພີ່ນ້ອງ ເຂົ້າກ່ຳຕຳໃສ່ງາ. ໂອ້ ຄັກ ຂອງກິນກໍປະມານນີ້ນີ້ ມີແກງໝາກບວບນ້ອຍໃສ່ປານິນ ແລ້ວກໍກັບໝາກເຜັດດິບ. ມະເຂືອກໍບໍ່ມີຫຼາຍພີ່ນ້ອງ ມະເຂືອກໍມີຢູ່ໜ້ອຍດຽວ. ຂອງກິນບໍ່ມີຫຍັງຫຼາຍ ປະມານນີ້ ນີ້ແຫຼະ. ເຮົາບໍ່ມີເງິນບໍ່ມີຄຳພີ່ນ້ອງ ຊ່ຳນີ້ກະພູມໃຈລະ ເລື່ອງຂອງຢູ່ຂອງກິນ ນີ້ແຫຼະ. ມາພີ່ນ້ອງ ມາກິນເຂົ້ານຳກັນເດີພີ່ນ້ອງເດີທຸກຄົນ. ຖ້າຜູ້ໃດເຄີຍກິນເຂົ້າກ່ຳ ຝາກຄອມເມັນມາເດີພີ່ນ້ອງ ກົດໄລກົດແຊ ກົດຕິດຕາມໃຫ້ກັນແດ່ພີ່ນ້ອງເອີຍ ພໍເປັນກຳລັງໃຈເຮັດຄລິບຕໍ່ໄປ. ນີ້ ຖ້າຜູ້ໃດເຄີຍກິນເຂົ້າຕຳໃສ່ງາ ຄອມເມັນມາພີ່ນ້ອງ ຄອມເມັນມາຫາໄດ້. ອັນນີ້ນີ້ເຮົາຈະຕຳບົດໃສ່ຄົກແຈ່ວເດີພີ່ນ້ອງ ບໍ່ໄດ້ຕຳໃສ່ຄົກມື ຕຳໃສ່ຄົກແຈ່ວລະອຽດ ແລ້ວກະມີແປ້ງນົວ ມີເກືອໃສ່ນຳ ມາກະກິນ. ກະບໍ່ໄດ້ມີຂັ້ນຕອນມີຫຍັງຫຍຸ້ງຍາກພີ່ນ້ອງ ເພາະວ່າເຮົາຕຳກິນເອງ ເຮັດແບບງ່າຍໆ. ຖ້າເອົາໄປເຮັດເຂົ້າຫຼາມພີ່ນ້ອງ ໂອ້ ຄັກຢູ່ ເອົາໄປເຮັດເຂົ້າຫຼາມນີ້ແຊບດີ ເຂົ້າ ລົດຊາດຫວານຫອມ ຫວານຫອມພີ່ນ້ອງ. ມາ ມາກິນເຂົ້ານຳກັນເດີພີ່ນ້ອງເດີ. ນີ້ ປິດແມ່ ປິດແມ່ ຫຼ້າປິດເນາະ. ບອກແມ່ໂຕປິດໄວ້ ໄວ້ມັນນອງ. ປ້ອນນ້ຳມ້ຽນແລ້ວໄປເດີ. ມາພີ່ນ້ອງ ກິນເຂົ້ານຳກັນນີ້ ຈົກໄປລະເຄິ່ງໜຶ່ງ ເອົາໄປລະຈັກສາມສີ່ຄຳລະ. ອະລ່ອຍດີ. ມາຊີມເຂົ້າງາກ່ອນພີ່ນ້ອງ ລອງເບິ່ງ ອັດເຂົ້າງາເຂົ້າໄປຊະກ່ອນ. ມັນໜຽວພີ່ນ້ອງ ມັນຫຍາບ. ໂອ້ ຈັບລຳບາກ. ຄັກພີ່ນ້ອງ ກິນເຂົ້າໃສ່ງາ ຕຳໃສ່ງາ ມັນຊິມັນໆ ເປັນໜຶບໆ ໂອ້ ຄັກ ມັນເຂົ້າກັບເຂົ້ານີ້ນະ ມັນກໍມັນດີພີ່ນ້ອງ ບໍ່ມີແກງກໍກິນໄດ້ ແຊບເດ້ພີ່ນ້ອງເອີຍ. ຖ້າຜູ້ໃດບໍ່ເຄີຍກິນ ຕຳກິນລອງເບິ່ງເດີພີ່ນ້ອງເດີ. ມັນຈະເຂົ້າກັນແບບນີ້ນະ ມັນເຂົ້າກັນດີ ມັນກໍມັນດີ. ນລອງເບິ່ງກ່ອນ. ໂຕບໍ່ທັນຕຳພີ່ນ້ອງ. ນີ້ໂຕບໍ່ທັນຕຳເດີເນາະ ເປັນງາດຳຄືດຽວ ໂຕບໍ່ທັນໄດ້ຂົ້ວ. ເອົາມາຂົ້ວກ່ອນນະ ມາຂົ້ວໃຫ້ມັນແຕກ ແລ້ວກໍມາຕຳ ຕຳງາກ່ອນ ຈັ່ງຕຳເຂົ້າພີ່ນ້ອງ ຈັ່ງຕຳເຂົ້າບົດເຂົ້າກັນ ແລ້ວກໍເອົາອອກມາກິນ ເປັນໜຶບໆ ມັນໆ ໂອ້ ຄັກໆ ຈັດໄປອີກກ່ອນ. ອັນນີ້ໄດ້ ຄັກໆ. ຍັງໜ້ອຍດຽວ. ໂຕຕຳໃສ່ມັນໝົດແລ້ວພີ່ນ້ອງ ມີແຕ່ຈ້ຳໂຕນີ້ມັນເອງ ຈະເອົາເຂົ້າຈ້ຳ ພີ່ນ້ອງເດີ ຈ້ຳໃຫ້ມັນຕິດຊະກ່ອນ ຫຍັບເຂົ້າໄປຕໍ່. ແຊບເດ້ພີ່ນ້ອງເອີຍ ກິນແກງທຳມະຊາດບ້ານເຮົາ ໝາກບວບໃສ່ ປານິນ. ເຜັດດິບ. ກິນເຂົ້າກໍບໍ່ໄດ້ໝົດຫຼາຍພີ່ນ້ອງ ປະມານນີ້ນີ້ ຈົກລົງໄປປະມານນີ້ ອີ່ມລະ ເພາະວ່າເຮົາກິນເຂົ້າໂຕນີ້ນະ ກິນເຂົ້າຕາມໃຊ້ງານນະ ແລ້ວກະມັນເລີຍອີ່ມໄວພີ່ນ້ອງ ມັນແຊບ ມັນຫອມ ອີ່ມໄວ. ເຂົ້າໂຕນີ້ກໍໝົດປະມານນີ້ ກໍບໍ່ໄດ້ໝົດຫຼວງຫຼາຍ ແກງກໍໝົດປະມານນີ້. ເອົາ ສຸດທ້າຍນີ້ ຂໍກ່າວຄຳວ່າ ສະບາຍດີ.